ບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ນ້ອງດາກະຢູ່ສວນອ້ອຍ ສວນອ້ອຍນ້ອງດາເອງ. ມາເບິ່ງສວນອ້ອຍ ມາຈອບເບິ່ງສວນອ້ອຍ. ຝົນກະຫາກະເຊົາຕົກ ຕອນເຊົ້ານີ້ກະຕົກ ຕົກຫຼາຍມື້ແລ້ວ ຢູ່ບ້ານນີ້ຕົກແບບບໍ່ຢຸດເລີຍ ໄປໃສກະບໍ່ໄດ້. ນ້ອງດາກະບໍ່ເຄີຍປູກອ້ອຍ ຫາກະປູກປີແລກ ປູກກິນເອງ ປູກບໍ່ຫຼາຍນະ ປູກຢູ່ ແຕ່ວ່າບໍ່ເຄີຍປູກຫຼາຍແບບນີ້. ນີ້ເດ້ສວນອ້ອຍນ້ອງດາກະ ບ່ອນນີ້ບໍ່ຢາກງາມປານໃດ ເພາະວ່າຕອນນັ້ນນະ ເຮົາເຮັດຮົ້ວບໍ່ຄັກ ຮົ້ວມັນເພຢູ່ນີ້ ແລ້ວກະບໍ່ໄດ້ແປງ ຂ້າງນັ້ນນະ ມັນເຂົ້າບໍ່ໄດ້ ເພາະວ່າເຮັດແຕ່ປີກາຍນີ້ ແລ້ວກະເບື້ອງນີ້ນະບໍ່ໄດ້ແປງ ມັນເພບ່ອນເຮົາເອົາມັນອອກຕອນນັ້ນແຫຼະ ງົວມັນເຂົ້າຢູ່ນີ້ ບໍ່ຢາກງາມປານໃດ. ຢູ່ພຸ້ນກະພໍເບິ່ງຢູ່ທາງນັ້ນ ແລ້ວກະຢູ່ນີ້ນະ ນ້ອງດາປູກ ນ້ອງດາໃສ່ບໍ່ຫຼາຍ ຢູ່ພຸ້ນນະ ນ້ອງດາໃສ່ສອງລຳ ຢູ່ນີ້ນ້ອງດາໃສ່ແຕ່ລຳດຽວ.ຢູ່ນີ້ກະຊິລົມ ເບິ່ງນີ້ງາມໆນີ້ ພຸ້ນ ຢູ່ພຸ້ນກະລົມ. ເບື້ອງນີ້ນ້ອງດາປູກໃສ່ສອງລຳ ເບື້ອງນັ້ນນະນ້ອງດາໃສ່ແຕ່ລຳດຽວ ເພາະວ່າອ້ອຍບໍ່ພໍ ແລ້ວກະຢູ່ພຸ້ນເຮົາກະບໍ່ໄດ້ປູກ ອ້ອຍລົ້ມ ບໍ່ໄດ້ຖືຈົກມາ. ເຮັດຫຍັງນີ້? ກິນໄດ້ໃດ໋ ຄືວ່າ ບ້ານນ້ອງດາຊິເອີ້ນວ່າເຫັດໂອ້ຍ. ກິນໄດ້. ຕອນມັນເປັນໄຂ່ແຫຼະແຊບ ຕອນແບບນີ້ບໍ່ຮູ້ວ່າກິນໄດ້ຫຼືບໍ່. ອ້ອຍລົ້ມຫຼາຍ ສາເຫດທີ່ລົ້ມ ໜຶ່ງ ຝົນຕົກ ລົມແຮງ ສອງ ນ້ອງດາປູກບໍ່ເລິກປານໃດ ແລ້ວກະຝົນຕົກແບບນີ້ ມັນເລີຍເປັນແບບນີ້. ຊິໄດ້ຂາຍຢູ່ບໍ່ພີ່ນ້ອງປີນີ້? ຊິໄດ້ປັນຂາຍ ຊິໄດ້ປັນຂາຍຢູ່ບໍ່? ນີ້ ມັນນີ້ເຮົາບໍ່ໄດ້ປູກ ມັນເກີດເອງ. ບ່ອນໃດບໍ່ມີອ້ອຍເຮົາກະເອົາໄວ້ ບໍ່ໄດ້ຫຼົກ. ໜ້ອຍກໍເອົາ ຕົ້ມກິນແຊບໆ ແບບນີ້ແຫຼະແຊບ. ໝາກນີ້ກິນໄດ້. ຢູ່ລຸ່ມໜ້ອຍໜຶ່ງ. ແມງກໍຫັກເອົາ ໜໍ່ໄມ້ໃກ້ຊິເບິດຍາມແລ້ວ. ຜົນງານນ້ອງດາ ໜໍ່ໄມ້ໄດ້ພໍໄດ້ຕົ້ມກິນ. ນ້ອງໆເພິ່ນກະຫາໜໍ່ໄມ້ຄືກັນ ແຕ່ວ່າບໍ່ໄດ້ຫາບ່ອນດຽວກັນ. ເພິ່ນສີ່ຄົນຫານຳກັນ ເພິ່ນກະລ້າງໜໍ່ໄມ້ຄືກັນ. ນ້ອງດາຫາຄົນດຽວ ເພິ່ນສີ່ຄົນຫານຳກັນ ພາກັນລ້າງໜໍ່ໄມ້. ຍຸງກັດ ມົດກັດ ບໍ່ແມ່ນຍຸງ. ໃຜກໍພາກັນຫາໜໍ່ໄມ້ ພາກັນມາລ້າງໜໍ່ໄມ້ ເພາະວ່າຝົນຕົກແລະ ຫາອາຫານອື່ນນະຍາກ ຫາໜໍ່ໄມ້ລະງ່າຍ. ຫານີ້ແຫຼະ ຝົນຢຸດໆແດ່. ມື້ວານນີ້ກໍເບິດມື້ເລີຍ ບໍ່ໄດ້ຢຸດເລີຍ. ມື້ຊືນນີ້ກໍຄືກັນ ສາມສີ່ມື້ຝົນຕົກແບບບໍ່ຢຸດເລີຍ. ມື້ນີ້ແຫຼະຫາກະຢຸດໆແດ່ ແລ້ວກໍພາກັນຫາໜໍ່ໄມ້ ຫາອາຫານອື່ນແລະຫາຍາກ ເຮັດໄຮ່ກະມັນຍາກ ຮູດເຂົ້າກະຝົນຕົກ ຫາກະຢຸດນີ້ແຫຼະ. ຢຸດກະແດດໆອີກປະມານໜຶ່ງມື້ແລ້ວຈັ່ງສາມາດຮູດເຂົ້າໄດ້. ຄັນວ່າເຮົາຮູດເລີຍມັນປຽກ. ຄັນວ່າມື້ນີ້ແດດຈົນຮອດຕອນແລງ ມື້ອື່ນກໍຮູດໄດ້ແຫຼະ ຮູດເຂົ້າ. າຍດີຄ່ະ. ຈອນນີຄືຫຼໍ່ແທ້ມື້ນີ້. ສະບາຍດີ. ສະບາຍດີ. ໄດ້ຫຍັງນີ້? ມັນຫຍັງນີ້? ໂຕນີ້ ຫຼໍ່. ຫຼໍ່ ຫຼໍ່ຫຼືລົດ? ເຕີກັບໄປຫຼໍ່. ເບິ່ງ ໄປຈະຮຽນເນາະ ຮຽນເນາະປະ ອັງກິດອະໄລ. ຈອນນີວ່າຊິໄປໂຮງຮຽນຢູ່ ແຕ່ບໍ່ທັນ ເຂົາໄປຮຽນເບິດແລ້ວ ແລະເພິ່ນກະຂາດໂຮງຮຽນມື້ນີ້ ເພິ່ນໄປກະບໍ່ທັນໄດ້ມີລາຍຊື່ ສ່ຳວ່າໄປຫຼິ້ນຊື່ໆ. ຢູ່ບ້ານເຮົາບໍ່ມີ ປໍກຽມ ມີແຕ່ ປໍ 1 ອາຍຸ 6 ປີຂຶ້ນໄປຈັ່ງມີລາຍຊື່. ຄິມ ກັນຍາ ກັນຍານະໄດ້ແລ້ວລາຍຊື່ ຈອນນີກັບອາຄິມນະຍັງ. ກັນຍາກະ ປໍ 1 ແລ້ວ ຈອນນີຫາກະບໍ່ມີປໍກຽມ. ປີນີ້ກະ 4 ປີ ອີກ 2 ປີ 3 ປີຈັ່ງຮອດ ປໍ 1 ຈອນນີກະໄປກະ. ຕອນນີ້ມາຮອດເຮືອນແລ້ວ ນ້ອງດາກະຊິອາບນ້ຳ ອາບນ້ຳແລ້ວ ລະຈັ່ງຊິແກງໜໍ່ໄມ້ ແກງໜໍ່ໄມ້ ຕົ້ມໜໍ່ໄມ້. ໜໍ່ໄມ້ກະໄດ້ພໍໄດ້ກິນ ເພາະວ່າຍຸງຫຼາຍ ຍຸງກັດນ້ອງດາ. ກຽມວ່າຊິໄປຊ້ອນປາ ເອົາລົດອອກແຕ່ເຮືອນແລ້ວ ກຽມເຄື່ອງແລ້ວລຽບຮ້ອຍ ວ່າຊິໄປຊ້ອນປາ. ພໍດີຜູ້ເພິ່ນໄປແຕ່ເຊົ້ານີ້ແຫຼະ ເພິ່ນມາແລ້ວເພິ່ນວ່າບໍ່ເຫັນໃຜຊ້ອນກະໄດ້ບໍ່ຫຼາຍ ເພິ່ນເວົ້າ. ແລະນ້ອງດາກະໄປໄຮ່ອີກ ບໍ່ໄດ້ໄປຊ້ອນປາ. ທຳອິດວ່າຊິໄປຊ້ອນປາ ແລ້ວເພິ່ນມາ ເພິ່ນບໍ່ໄດ້ ແລະນ້ອງດາກະອອກເບິ່ງສວນ ແລ້ວກະຫາໜໍ່ໄມ້ ໄດ້ພໍໄດ້ກິນ. ແລ້ວກະນຸ່ງຊົງ ບໍ່ໄດ້ປ່ຽນ ບໍ່ໄດ້ນຸ່ງຊົງຂາຍາວ ຍຸງບັກຫຼາຍໆ ຍຸງກັດ ແລ້ວກະໄດ້ໜໍ່ໄມ້ກະພໍໄດ້ກິນຢູ່. ສຳລັບວິດີໂອນີ້ນ້ອງດາກະຊິຂໍຈົບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງດາແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສະບາຍດີ ບາຍ.